ຜູ້ຍິງຄົນນີ້ເຂົາບອກວ່າຊອບໜຸ່ມໄທມາກ ແລະ ຢາກມີສາມີເປັນຄົນໄທ. ຄວາມຝັນຂອງເຂົາຄືມີແຟນເປັນຄົນໄທ. ວັນນີ້ນ້ອງຕ່າຍຈະມາຖາມນ້ອງອ້ຳວ່າ ສາເຫດອະໄລເຖິງຫຼົງບ່າວໄທຫົວປັກຫົວປຳຈົນງູຫົວໄມ່ຂຶ້ນ. ມື້ນີ້ເນາະພີ່ນ້ອງ ນ້ອງຕ່າຍກໍໄດ້ໂທນັດນ້ອງອ້ຳມາເນາະ. ນ້ອງອ້ຳກຳລັງຂຶ້ນແຕ່ດຳນາແມ່ນບໍ່ນ້ອງອ້ຳ? ແມ່ນ. ແລ້ວຈ້າງໝາກແຕງໜ່ວຍໜຶ່ງເນາະພີ່ນ້ອງ. ເພິ່ນຢາກກິນໝາກແຕງເນາະ. ຕອນນີ້ຍັງໂສດຢູ່ແມ່ນບໍ່? ແມ່ນ ໂສດ. ຊື່ຫຍັງ? ຊື່ອ້ຳ. ຊື່ອ້ຳເດີພີ່ນ້ອງ. ອາຍຸ 18 ປີ. ອາຍຸ 18 ປີພີ່ນ້ອງ. ໂອ້ ບໍ່ໄດ້ແມ່ນອັນນີ້ເດີ 18 ປີເດ້ເນາະ. ເປັນຫຍັງຄືວ່າມັກບ່າວໄທກະດັກກະເລາະແທ້? ບ່າວໄທມີຫຍັງດີ ເຈົ້າມັກບ່າວໄທ? ເພິ່ນຫຼໍ່ເນາະ ແບບເພິ່ນດູດີຫັ້ນນະ. ເຖິງຊິເຖົ້າກໍຍັງຫຼໍ່ຄືເກົ່າ ແບບວ່າ ບໍ່ແມ່ນມັກນຳເງິນບໍ່? ບໍ່. ມັກແບບວ່າຄວາມຫຼໍ່. ແມ່ນ. ອ້າວ ເປັນຫຍັງຄືວ່າມັກນຳຄວາມຫຼໍ່? ເຈົ້າເຄີຍເຫັນເພິ່ນບໍ່? ເຄີຍ ເພາະວ່າຂ້ອຍເຄີຍໄປເຮັດງານຢູ່ໄທນະ. ໂອ້ ພີ່ນ້ອງ ນ້ອງອ້ຳເຄີຍໄປທຳງານຢູ່ໄທ ແບບວ່າຜູ້ບ່າວໄທຍ່າງຜ່ານໜ້າຮ້ານນີ້ແມ່ນແອບເຂີນບໍ່? ແມ່ນ ແອບເຂີນ. ປາດ ເຂີນຫັ້ນແຫຼະ. ໄດ້ແຕ່ແອບເຂີນ. ຄືຊິແບບວ່າບໍ່ມີສິດໄດ້ເປັນເຈົ້າຂອງຫົວໃຈບໍ່ເຈົ້າວ່າ? ແມ່ນ. ອາຍຸນີ້ຈະມັກອາຍຸຈັກປີ? 40 ຂຶ້ນເນາະ. ໂຫ ມັກລຸ້ນອ້າຍພຸ້ນວະນີ້ນ້ອງອ້ຳ. ແມ່ນ. ເປັນຫຍັງຄືວ່າມັກລຸ້ນອ້າຍ ແບບວ່າເພິ່ນເອົາໃຈເກັ່ງບໍ່? ແມ່ນ ເພິ່ນເອົາໃຈເກັ່ງ. ໂອ້ ສະແດງວ່ານ້ອງອ້ຳເຄີຍມີແຟນ. ອີກຢ່າງເພິ່ນດູແລເຮົາໄດ້ເນາະ. ໂອ້ ສະແດງວ່າເຈົ້າເຄີຍມີແຟນເປັນຄົນໄທແມ່ນບໍ່? ແມ່ນ. ໂອ້ ເຄີຍມີແຟນເປັນຄົນໄທພີ່ນ້ອງ ກໍເລີຍວ່າຫຼົງບ່າວໄທຫົວປັກຫົວປຳ. ຜູ້ໃດວ່າລາວໄທພີ່ນ້ອງກັນນີ້ແມ່ນບໍ່ແມ່ນເດີພີ່ນ້ອງ ລາວໄທນີ້ເປັນແຟນກັນເດີ. ນີ້ເນາະພີ່ນ້ອງ ຕອນນີ້ຫົວໃຈນ້ອງອ້ຳຍັງວ່າງຢູ່ບໍ່? ຍັງໂສດຢູ່ບໍ່? ໂສດເດີທຸກຄົນ. ຄືຈັ່ງວ່າໄດ້ຍິນຂ່າວວ່າຊິໄປທຳງານຢູ່ປະເທດໄທອີກແລ້ວບໍ່? ແມ່ນ ອີກປະມານເດືອນໜ້ານີ້ແຫຼະ. ໂອ້ ໄປທຳງານອີ່ຫຍັງລະ? ຍັງບໍ່ຮູ້ຄືກັນ ບໍ່ທັນມີງານ. ໂອ້ ໃຜມີງານເດີພີ່ນ້ອງ ຖ້າຢາກເອົານ້ອງເພິ່ນໄປເຮັດນຳກໍຕິດຕໍ່ມາໄດ້ເດີ. ເຟສບຸກເພິ່ນກໍມີເນາະ ຊື່ ອ້ຳດວງກັນຍາ ພາສາອັງກິດເດີ. ອ້ຳດວງກັນຍາ ເປັນພາສາອັງກິດເດີພີ່ນ້ອງ. ນີ້ເນາະ ເພິ່ນບໍ່ທັນມີງານ ງານນີ້ແມ່ນແບບໃດກໍເຮັດໄດ້ແມ່ນບໍ່? ແມ່ນ. ບໍ່ວ່າຈະເປັນແມ່ບ້ານນະພີ່ນ້ອງ ແມ່ບ້ານ ເຮັດງານສວນ ງານເດັກເສີບ ແມ່ນເພິ່ນເຮັດໄດ້ເດີ. ເນາະ ໃຜມີງານກໍຕິດຕໍ່ຫາເພິ່ນໄດ້ເດີພີ່ນ້ອງ ເພິ່ນຊິໄປທຳງານ. ໄປບາງຫັ້ນໄປຈັກປີ? ໄປບາງຊ່ວງຫຼັງ ລ່າສຸດບໍ່? ແມ່ນ. ລ່າສຸດໄດ້ປີໜຶ່ງ. ໂອ້ ລ່າສຸດແມ່ນໄດ້ປີໜຶ່ງເນາະພີ່ນ້ອງ. ໄປທຳງານຢູ່ປະເທດໄທນີ້ ບອກເລີຍວ່າເງິນເດືອນນີ້ເດືອນເທົ່າໃດ? ຂ້ອຍໄດ້ 12,000. ໂອ້ໂຫ ພີ່ນ້ອງ 12,000 ຖືວ່າຫຼາຍກວ່າເງິນເດືອນນ້ອງຕ່າຍອີກໄດ໋ພີ່ນ້ອງ. ເງິນເດືອນ 12,000 ມີບາງມື້ເພິ່ນກໍໃຫ້ຕິບໃຫ້ຫຍັງຢູ່ບໍ່? ໃຫ້ຄືກັນ. ໂອ້ ໄປທຳງານຫຍັງເກາະ? ເປັນເດັກເສີບເນາະ. ໂອ້ ໄປທຳງານເປັນເດັກເສີບ. ນີ້ແຫຼະເນາະພີ່ນ້ອງ ໜ້າຕາກໍໜ້າທັງດັງຄົມເນາະ ອາຍຸ 18 ປີ ຄວາມຝັນແມ່ນຢາກມີແຟນເປັນຄົນໄທສຸດໆເດ້ພີ່ນ້ອງ ນ້ອງອ້ຳເນາະ ນ້ອງອ້ຳສາວລາວເດີພີ່ນ້ອງ. ຖ້າວ່າເພິ່ນມາຈີບນີ້ ຈີບໄດ້ທາງໃດນ້ອງອ້ຳ? ໄດ້ທາງເຟສບຸກ. ເຟສບຸກ. ໂອ້ ເນາະພີ່ນ້ອງ ເພິ່ນຊິເປັນແບບວ່າບໍ່ມີຮູບໂຊເນາະ ມີແຕ່ຮູບແບບວ່າບໍ່ເຫັນໜ້າເນາະ. ແມ່ນໆ. ໂອ້ ເປັນຈັ່ງໃດບ່າວໄທ ຕັ້ງແຕ່ຄຸຍມາຮູ້ສຶກຈັ່ງໃດ? ຮູ້ສຶກດີ? ບອກບໍ່ຖືກ ຮູ້ສຶກດີແຮງ. ໂອ້ ໃສ່ໃຈທຸກຢ່າງ. ໂອ້ ໃສ່ໃຈທຸກຢ່າງ ແມ່ນຫຍັງຄືເລີກຊະ? ມັນບໍ່ເຂົ້າໃຈກັນນີ້ແຫຼະເນາະ. ແມ່ນ. ໂອ້ ໃສ່ໃຈທຸກຢ່າງ ເຂົາວ່າເລີກກັນເນາະພີ່ນ້ອງ. ແຕ່ວ່າຍັງບໍ່ຫຼາບບໍ່? ຍັງຢາກໄດ້ແຟນຄົນໄທຢູ່ບໍ່? ແມ່ນ ບໍ່ທັນຫຼາບ ຍັງຢາກໄດ້ອີກຢູ່. ໂອ້ ເພິ່ນຍັງຢາກໄດ້ຢູ່ເດີພີ່ນ້ອງ ຍັງບໍ່ຫຼາບ ຍັງຢາກອັນນີ້ກັບບ່າວໄທຢູ່ເດີ. ແຕ່ວ່າຖານະກໍບໍ່ດີປານໃດເນາະນ້ອງອ້ຳເນາະ. ແມ່ນ. ແຕ່ວ່າມັກແຟນຄົນໄທນີ້ ຖ້າວ່າເພິ່ນບໍ່ມີເງິນເດ້ ບໍ່ມີເງິນເຈົ້າຊິຄຸຍນຳເພິ່ນຢູ່ບໍ່? ຄຸຍຄືເກົ່າເນາະ ຊ່ວຍກັນຫາ. ຊ່ວຍກັນຫານະພີ່ນ້ອງ. ນີ້ກໍຄືຄຳເວົ້າຂອງສາວລາວທີ່ຢາກໄດ້ໜຸ່ມໄທເນາະເປັນແຟນ ເພາະວ່າບ່າວລາວນີ້ກໍຫຼາຍຄົນນະເນາະ ກໍມີແຕ່ວ່າຜູ້ໃດຂີ້ຕົວະເນາະ. ບ່າວລາວກໍມີແບບວ່າເຮັດໃຫ້ເສຍໃຈວ່າຊັ້ນຊະເນາະ ນ້ອງອ້ຳເນາະ. ແມ່ນ. ກໍເລີຍວ່າຢາກໄປຫາບ່າວໄທ ຢາກໃຫ້ບ່າວໄທຊ່ອຍປອບໃຈແດ່ເດີພີ່ນ້ອງເອີຍ. ອາຍຸນີ້ແມ່ນ 40 ຂຶ້ນໄປ 30 ນີ້ແມ່ນບໍ່ມີສິດ. ສ 30 ນີ້ບໍ່ມີສິດເດ້ພີ່ນ້ອງ ເພິ່ນວ່າ. ບັດ 50 ເດ້ຊະ? 50 ກໍໄດ້ຄືກັນ. ໂອ້ 50 ກໍໄດ້ ສະແດງວ່ານ້ອງອ້ຳນີ້ມັກລຸ້ນປ້າໆໂລດເດ້ເນາະ ແມ່ນບໍ່? ແມ່ນ. ໂອ້ ຂ້ອຍກໍແບບດຽວກັບເຈົ້າຫັ້ນແຫຼະນ້ອງອ້ຳ ແຕ່ວ່າບໍ່ມີຄົນມັກພີ່ນ້ອງເອີຍ. ນີ້ບໍ່ຄົນຊິມັກນີ້ ນ້ອງອ້ຳນີ້ ເຮັດໄຮ່ເຮັດນາກໍຍັງໜ້າຕາໃສເຊາະໃສເດ້ພີ່ນ້ອງ ຜິວພັນ. ແຕ່ລະມື້ນີ້ແມ່ນເຮັດຫຍັງນ້ອງອ້ຳຢູ່ເຮືອນ? ຕື່ນຂຶ້ນມາກໍລົງດຳນາແຕ່ເຊົ້າພຸ້ນນະທຸກຄົນ. ໂອ້ ຕື່ນຂຶ້ນມາລົງດຳນາແຕ່ເຊົ້າແຕ່ຊ້ຽວເນາະພີ່ນ້ອງ. ເຮັດຈັ່ງໃດ ເປັນລູກຊາວໄຮ່ຊາວນາເນາະ. ພີ່ນ້ອງ ນ້ອງອ້ຳເພິ່ນມາມື້ນີ້ກໍຄືມາສົ່ງສາຍສາກເນາະ ເພິ່ນຢືມສາຍສາກໄປພີ່ນ້ອງເອີຍ. ໃຜໃຈດີກໍຝາກໄວ້ແດ່ເດີ ສາຍສາກ ຍາດກັນຢູ່ ສາຍສາກໄອໂຟນເດ້ພີ່ນ້ອງ. ໃຊ້ໄອໂຟນຈົບເຈືອ ແຕ່ວ່າສາຍສາກນີ້ມັນຍາດກັນເນາະ. ນີ້ເພິ່ນມາກັບນ້ອງຊາຍເພິ່ນ ອີກປະມານເດືອນກວ່າ ແມ່ນຊິໄປໄທແນ່ນອນເນາະພີ່ນ້ອງ. ໄປ ໄປຫາຍ່າງຫຼິ້ນກັນນ້ອງອ້ຳ. ໄປ ນີ້ບັກແຕງກໍຍັງໃນມືຢູ່ເດ້ພີ່ນ້ອງ. ນີ້ຍັງຢູ່ຄືເກົ່າ ເພິ່ນຈ້າງຂ້ອຍ. ໂອ້ ໄປ ພາເພິ່ນມານັ່ງນີ້ ນີ້ກໍຊິເປັນນ້ອງຊາຍເພິ່ນເນາະ ມານຳ ຖານະໃຫຍ່. ເອົາເດ້ ໃຜເອົາປັກໄຟອອກຈັ່ງນະ ຄືເປັນແນວນັ້ນບະ ປັກໄຟພິການຝາກມາໃຫ້. ໄປ ໂອ້ ບັກແຕງນີ້ແມ່ນຖືບໍ່ວ່າງເລີຍນະພີ່ນ້ອງ ບັກແຕງໜ່ວຍນີ້. ໄປ ໄປຫາກິນບັກແຕງ ຕັກອັນນັ້ນມາ. ນີ້ກໍຊິເປັນຊ່າງເຮືອນເຮົາເອງເນາະພີ່ນ້ອງ. ກິນເຂົ້າແລ້ວລະບໍ່ນີ້? ກິນເຂົ້າແລ້ວລະ ຮຽບຮ້ອຍ. ໄປ ໄປຍ່າງ. ນີ້ເນາະພີ່ນ້ອງ ມາທາງນີ້ ພໍ່ໃຫຍ່ຫຼາຍກິນເຂົ້າກັບປົ່ນ ແຊບບໍ່ພໍ່? ໂອ້ ບໍ່ຈັກນ້ຳຫູນ້ຳຕາເນາະ. ກະອີແມ່ອົວເນາະ. ເອົາມາແມ່ມາກິນ ບໍ່ກິນບໍ່? ເອົາແມ່ ໝາກແຕງ ຖືເອົາແມ່ໜ່ວຍໜຶ່ງ. ຂອບໃຈເດີ. ໃສ່ສາຍໝາກແຕງ ເອົາເບິດສອງນະ. ເອົາໜ່ວຍດຽວເປັນຫຍັງ? ຂ້ອຍຢາກໄດ້ເບິດສອງເດ້. ເອົາເມືອໂລດ. ຂອບໃຈເດີ. ຈ້າ. ຄວາມຝັນເພິ່ນຢາກໄດ້ຜູ້ບ່າວໄທເດ້ພີ່ນ້ອງ. ຖ້າມີຜູ້ບ່າວໄທຕິດຕໍ່ມາຢ່າລືມເດີ ຄ່າໂປຣໂມດ. ເດີພີ່ນ້ອງ ກິນເຂົ້າກັບປົ່ນ. ມາກິນເຂົ້ານຳກັນເດີພີ່ນ້ອງ. ນີ້ຫຼາຍແນວກິນກັນນີ້ ປົ່ນພີ່ນ້ອງເອີຍ ແກງໜໍ່ໄມ້ ຕົ້ມບັກອຶ ແຕ່ວ່າກິນໝໍ້ຊິເບິດແລ້ວ. ຕົ້ມໝາກບວບເນາະ. ໄວລຸ້ນຫົວງອກ. ໂອ້ ສົງໄສໂມໂຫຫິວເນາະພີ່ນ້ອງ ໄວລຸ້ນເຮົາ. ແຊບບໍ່ແມ່ກິນເຂົ້າ? ເຈົ້າເຄີຍກິນບໍ່ໄດ້ໄມ້ຂອນ? ອີພໍ່ວ່າແຊບກວ່າກິນໄມ້ຂອນເນາະພີ່ນ້ອງ. ເຄີຍກິນບໍ່ໄດ້ໄມ້ຂອນ? ບາດໝູ່ໄປຕ່ອຍ ຫ້າມບໍ່ໃຫ້ໄປຕ່ອຍ. ບາດເພິ່ນກິນຢ່າງໃຫຍ່ ເປືອກກໍບໍ່ຍັງ. ມັນຊິເນົ່າຕິ. ນີ້ເນາະພີ່ນ້ອງ ບ່າວເອິກ ໄດ້ບ່າວເອິກ ບໍ່ຢາກໄດ້ອີ່ບໍ່ແຟນຄົນໄທ? ສະບາຍດີພີ່ນ້ອງເນາະ ບ່າວເອິກລາວໄທ. ຖາມບ່າວເອິກວ່າ ຢາກໄດ້ບໍ່ແຟນຄົນໄທ? ແມ່ນ ບອກເຕັມຮ້ອຍເລີຍວ່າຢາກໄດ້ເນາະ ຖ້າວ່າຈິງໃຈຕໍ່ກັນ. ແຕ່ວ່າເຂົາຊິເອົາເຈົ້າຢູ່ບໍ່? ນີ້ເນາະພີ່ນ້ອງ ໂອເຄພີ່ນ້ອງ ນີ້ແຫຼະເນາະ ຊີວິດກໍໄດ້ ກິນເຂົ້າຢູ່ໄຮ່ຢູ່ນາຄືເກົ່າ. ສຳລັບຄລິບນີ້ກໍຊິຈົບພຽງສ່ຳນີ້ເດີ ພົບກັນໃໝ່ຄລິບໜ້າ ຝາກກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ນ້ອງຕ່າຍເດີ. ບາຍບາຍ ຂອບໃຈຂອບຄຸນທີ່ເຂົ້າມາເບິ່ງຄລິບເດີ.